ສະບາຍດີເນາະ ສະບາຍດີພີ່ນ້ອງຊາວ PCP ທຸກຄົນ. ມື້ນີ້ເຮົາຊິມາຣີວິວ ໂຕນີ້ຈະເປັນເກັບສຽງຂອງ FR5 ນະ. ໂຕນີ້ຮ້ານເຮົາຫາກໍເອົາເຄື່ອງເຂົ້າມາເນາະ ມາຊຸດນີ້ບໍ່ຫຼາຍເນາະ ມີແຕ່ 20 ປາຍອັນ. ໂຕນີ້ເຮົາຈະມາຣີວິວໃຫ້ເບິ່ງເນາະ ເພາະວ່າໂຕນີ້ລູກຄ້າເພິ່ນກໍຈອງລະ. ໂຕນີ້ຖືວ່າເປັນເກັບສຽງທີ່ເບົາແລ້ວກໍງຽບໃນວົງການ PCP ເນາະ ຫຼາຍຄົນສົນໃຈ ແຕ່ເຄື່ອງຫາຍາກເນາະ ຊ່ວງນີ້ເຄື່ອງຂາດ. ສຳລັບຂອບລຳເພິ່ນຈະຍາວຢູ່ທີ່ ຂອບລຳໂຕນີ້ຍາວຢູ່ທີ່ 50 ເຊັນເນາະ ຂອບລຳໂຕນີ້. ແລ້ວໂຕນີ້ຈະປະມານ 25 ເນາະ ແຕ່ບໍ່ແມ່ນ ປະມານ 15 ເຊັນເນາະ ໂຕນີ້ເນາະ. ສຳລັບກວຍຈະເປັນກວຍໃຫຍ່ເນາະ ກວຍຂອງເກັບສຽງຈະເປັນກວຍໃຫຍ່ແບບນີ້ເລີຍ. ຈະມີທັງໝົດຢູ່ຫ້າກວຍເນາະ ຈະມີທັງໝົດຢູ່ຫ້າກວຍ. ສຳລັບເກັບສຽງໂຕນີ້ຈະບໍ່ມີກຽວເນາະ ຈະບໍ່ມີກຽວ. ເຮົາຈະຕັ້ງຂອບ ຕັ້ງເລົາ ແທກອີ່ຫຍັງແລ້ວໃສ່ເນາະ ໃສ່ແລ້ວກໍຈັບນັອດ ຈັບນັອດ ເອົາເລົາອອກມາໃສ່ຂ້າງນອກເນາະ ໂຕນີ້ເນາະ. ມັນຈະບໍ່ຄືພວກເກັບສຽງຂອງເກມເຕັກເນາະ ມັນຈະຫັນໃສ່ ໂຕນີ້ບໍ່ແມ່ນແນວນັ້ນເນາະ. ເຮົາຕ້ອງແທກເລົາໃສ່ກັບຕົວປືນເນາະ ໃສ່ກັບຕົວປືນ. ຫຼັງຈາກນັ້ນແລ້ວກໍຮັດໂຕນີ້ໃສ່ ຮັດນັອດໃສ່ເນາະ ຮັດໃສ່ໂຕນີ້ ໂຕນີ້ກັບເລົາຮັດໃສ່ກັນເນາະ. ເຮົາຊິມາຣີວິວໃຫ້ເບິ່ງເລີຍ. ເຮົາຕັ້ງໃຫ້ມັນເປັນແບບນີ້ເນາະ ຕັ້ງໄລຍະຂອງຂອບລຳກັບເລົາແບບນີ້ ແທກໃສ່ໂຫຼດເນາະ ແບບນີ້ ແລ້ວກໍແທກໃສ່ໂຫຼດ. ຖ້າສົມມຸດໂຕນີ້ຍາວກວ່າ ເຮົາກໍຕັດຂອບລຳເນາະ ຕັດຖິ້ມເນາະ ແລ້ວກໍເຮົາຈະມີບູດຢາງໂຕນີ້ໃຫ້ເນາະ. ຈະມີບູດຢາງໂຕນີ້ ຕັດ ສົມມຸດເຂົ້າໂຫຼດສ່ຳນີ້ເນາະ ເຮົາແທກໂຕນີ້ໃສ່ແບບນີ້ ເຮົາແທກແບບນີ້. ສຳລັບໂຕທີ່ເຫຼືອເຮົາກໍຕັດຖິ້ມ ແລ້ວກໍເອົາບູດຢາງນີ້ໃສ່ເນາະ ບູດຢາງນີ້ໃສ່ ບູດຢາງນີ້ໃສ່ ແລ້ວກໍຖືວ່າໂອເຄເນາະ. ໂຕນີ້ແມ່ນວິທີການຕິດຕັ້ງ. ເກັບສຽງໂຕນີ້ແມ່ນນ້ຳໜັກຖືວ່າເບົາເນາະ ນ້ຳໜັກຖືວ່າເບົາ. ກວຍນີ້ຈະເປັນກວຍເບົາແລ້ວກໍໃຫຍ່ເນາະ. ໂຕນີ້ຈະເປັນກວຍຂອງອາລູເນາະ ແຕ່ບໍ່ແມ່ນຈະອາລູຫຼໍ່ເນາະ. ໂຕນີ້ຈະເປັນຂອງ ເຂົາເອີ້ນເອົາຫຍັງຕັດບໍ ມັນຈະບໍ່ແມ່ນກວຍຫຼໍ່ ມັນຈະນ້ຳໜັກຈະເບົາເນາະ ບໍ່ໜັກເນາະ ໂຕນີ້ເນາະ. ສຳລັບນັອດຈັບໂຕນີ້ກໍຈະມີຫົກຕົວເນາະ ນັອດຈັບໂຕນີ້ມີຫົກຕົວ. ແລ້ວມັນຈະເປັນກຽວແບບນີ້ເລີຍເນາະ ນີ້ ຈະເປັນກຽວແບບນີ້ເລີຍ. ສຳລັບລູກຄ້າຜູ້ໃດສົນໃຈ ແມ່ນສາມາດສັ່ງຈອງຮ້ານເຮົາໄດ້ເນາະ. ໂຕນີ້ແມ່ນລູກຄ້າເພິ່ນຈອງແດ່ລະ ລູກຄ້າເພິ່ນຈອງໝົດລະ. ໂຕນີ້ແມ່ນ FR5 ເຄື່ອງເຮົາເອົາມາບໍ່ໄດ້ຫຼາຍເນາະ ຊຸດນີ້ເນາະ. ສຳລັບລູກຄ້າຜູ້ໃດສົນໃຈແມ່ນທັກເບີໜ້າໂປຣໄຟລ໌ເນາະ ຮ້ານເຮົາມີບໍລິການເກັບປາຍທາງເນາະ ສາມາດທັກມາລົມໄດ້. ຄັນບໍ່ທັນກໍສາມາດສັ່ງຈອງໄດ້ເນາະ. ໂຕນີ້ໃສ່ກັບເລົາ 16 ມິນເນາະ ຢ້ຳເນາະ ໃສ່ກັບເລົາ 16 ມິນ. ເກັບສຽງນີ້ຖືວ່າໄດ້ເກືອບ 95 ເປີເຊັນເນາະ ໂຕນີ້ເນາະ ເກັບສຽງ. ແລ້ວມື້ອື່ນ ຫຼືວ່າມື້ໃດເຮົາມີເວລາ ເຮົາຈະມາຣີວິວໃຫ້ເບິ່ງເນາະ ວິທີການໃຊ້ງານຕົວຈິງ ແລ້ວເຮົາຊິມາຣີວິວເກັບສຽງໃຫ້ເບິ່ງເນາະ ວ່າມັນຊິເກັບສຽງໄດ້ສ່ຳໃດເນາະ ໂຕນີ້ເນາະ. ສຳລັບຄລິບນີ້ກໍມີສ່ຳນີ້ເນາະ.